56 ພຸ້ນບໍ່ຈັກອັນນີ້ເນາະ. ຫຍັບອອກລູກເອີຍ ຫຍັບອອກເດີ. ຖອຍເດີ ຖອຍເດີ. ເອົາໄປກົບແລ້ວສີ່ ພີ່ນ້ອງເອີຍເນາະ ສີ່ຕົ້ນ. ໂຄກອັນນີ້ເນາະ ທັນທີ. ລົ້ນແລ້ວນີ້ເນາະ ສະເພາະນ້ຳຊິກໍລົ້ນແລ້ວ ບໍ່ມີຕອນຊ້ຳບາດ ໄດ້ບໍ່? ໄດ້. ເຮັດ ເອົາໄດ້ຢູ່ດອກ ໄປລະ ເອົາຫິ້ວຕິບເຂົ້າມາ ເຮັດມາເດີກັບເຂົ້າ ພີ່ໆ ມາພີ້ກໍໄດ້ ຂອນໄມ້ພີ້ກໍໄດ້. ເອົາເນາະ 17 ລ້ານກີບ ໄມ້ທັງໝົດທັງມວນທີ່ເຮົາ ນີ້ແຫຼະພີ່ນ້ອງເອີຍ ມີຊ່ຳນີ້ແຫຼະ. ເຫຼືອຢູ່ສອງຕົ້ນເນາະ. ອໍ ພີ່ນ້ອງເອີຍເນາະ ໃຫຍ່ຊ້ຳ 56 ພຸ້ນບໍ່ຈັກອັນນີ້ເນາະ. ຫຍັບອອກລູກເອີຍ ຫຍັບອອກເດີ ຖອຍເດີ ຖອຍເດີ. ເອົາໄປກົບແລ້ວສີ່ ພີ່ນ້ອງເອີຍເນາະ ສີ່ຕົ້ນ ເຫຼືອຢູ່ສອງ ເຫຼືອຢູ່ສອງ ເພາະວ່າທາງຊ່າງເຮົານີ້ເພິ່ນລຸຍວຽກແຕ່ເຊົ້າເລີຍ. ເຮັດນຳກັນສາມຄົນເນາະ ຊ່າງມີນຳກັນສາມຄົນພີ່ນ້ອງເອີຍເນາະ. ແລ້ວກະເພີ່ມເຕີມແດ່ກະໄມ້ເຮົາມາສົ່ງຄົບແລ້ວ ນີ້ແຫຼະພີ່ນ້ອງເອີຍເນາະ 5 ຄູນ 10. ໂອ້ ເບິ່ງເດີ ເບິ່ງເດີ. ຈັກແມ່ນໄມ້ຫຍັງອັນນີ້ເນາະ ມັນຊິໜັກຢູ່ເດ້ນີ້ ເບິ່ງນີ້. ເອົາ ເຫຼືອສຸດທ້າຍເນາະ ບາດນີ້ ອັນນີ້ກົບຮຽບຮ້ອຍແລ້ວເນາະອ້າຍເນາະ. ແມ່ນໆ ກົບໄດ້ລູກ. ເອົາ ດຽວແຕ່ລຽງໆໄວ້ຈັ່ງໝາກບາດນີ້ເນາະ. ແມ່ນໆ ແຕ່ເຮົາກົບຕົວນີ້ກ່ອນ. ກົບ ໂອ້ ເອົາ ວ່າຊ່າງເຮົານີ້ກະຈວດຈາດຢູ່ພີ່ນ້ອງເນາະ ກົບໄມ້ກົບຕອກ ຊ່ອຍກັນ. ເອົາ ໄມ້ກັ້ນເດືອງເດ້ຕົວນີ້ນີ້ ໜັກເລີຍໄມ້ອັນນີ້ນີ້. ເນາະ ຮຽບຮ້ອຍ ບາດນີ້ໃຫ້ຊ່າງເພິ່ນກົບ. ບັນຍາກາດມື້ນີ້ ຕັ້ງແຕ່ເຊົ້າ ຟ້າຝົນຕົກມື້ນີ້ພີ່ນ້ອງເນາະ ຕົກຮຳຫຼອກມ່ວງ. ຫຼອກມ່ວງປີນີ້ກໍຊົງຊິບໍ່ປານໃດດອກພີ່ນ້ອງເນາະ ຄືບໍ່ຄ່ອຍລົກ. ປີນີ້ຊົງໝາກມ່ວງຊົງຊິບໍ່ໄດ້ກິນຫຼາຍແລ້ວປີນີ້ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກະເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ທາງໄມ້ເຮົາກະຖືວ່າເພິ່ນມາສົ່ງຄົບເບິດແລ້ວເນາະພີ່ນ້ອງເນາະ. ມີແຕ່ວ່າບໍ່ຊຽງກະຊິໄດ້ໂອນເງິນໃຫ້ທາງຄ່າໄມ້ບາດນີ້ພີ່ນ້ອງເນາະ. ໄມ້ນີ້ລວມເບິດເສັດເບິດເລີຍນີ້ 17 ລ້ານກີບເນາະພີ່ນ້ອງເນາະ 17 ລ້ານກີບ. ແຕ່ກ່ອນໜ້ານີ້ທາງອ້າຍເພິ່ນລວມເບິດເລີຍວ່າ 17,359,000 ກີບ ແຕ່ວ່າທາງອ້າຍເພິ່ນວ່າຊ່ອຍເນາະ ກະໄດ້ລົດຍັງເຫຼືອຢູ່ 17 ລ້ານກີບບາດນີ້ພີ່ນ້ອງເນາະ. ກະມີເທົ່າທີ່ເຫັນນີ້ແຫຼະພີ່ນ້ອງເນາະ ເພາະວ່າໄມ້ນີ້ເຮົາສັ່ງມາເຕັມລະບົບເລີຍເນາະພີ່ນ້ອງເນາະ. ເພາະວ່າໂຄງຮ່າງໂຄງສ້າງນີ້ເຮົາຢາກໃຫ້ມັນແໜ້ນໜາຖາວອນ ແຕ່ວ່າຄືທີ່ເຮົາພູດຄຸຍນຳກັນນີ້ ເຮັດງົບຕາມກະທັດຮັດເນາະ ເພາະວ່າຊິໃຊ້ຜ້າກະຈາດແອ້ມ ແລ້ວກະຫຼັງຄາສັງກະສີນີ້ຊິໃຊ້ສັງກະສີທຳມະດາເນາະພີ່ນ້ອງເນາະ. ແຕ່ວ່າຖ້າງົບເນາະພີ່ນ້ອງເນາະ ຖ້າວ່າງົບ ມີທັງຜູ້ໃຫຍ່ຫຼາຍທ່ານສົມທົບຊ່ອຍກັນເນາະ ຢາກຊ່ອຍທາງນ້ອງເພິ່ນເຂົ້າຜ້າໄມ້ເຊື້ອລາ ຫຼືວ່າສັງກະສີເນາະ ແບບແນວດີໆ ແນວນ້ອຍໆ ຈັກໜ້ອຍນະພີ່ນ້ອງເນາະ ຫຼືວ່າເປັນວົງກົບປະຕູໜ້າຕ່າງ ແບບຄືທີ່ຜ່ານມາກະໄດ້ເນາະພີ່ນ້ອງເນາະ. ເພາະວ່າໂຄ ຄງສ້າງໂຄງຮ່າງໂຕນີ້ນີ້ ຄືທາງພໍ່ນ້ອງເປວນີ້ຈັດໃຫ້ແບບເຕັມລະບົບແລ້ວໂຕນີ້ພີ່ນ້ອງເນາະ ແຕ່ວ່າເດືອນທີ່ຜ່ານມາກໍຕໍ່ໄປກໍຈັ່ງວ່າກັນຕອນນັ້ນນະພີ່ນ້ອງເນາະ ຂຶ້ນຢູ່ກັບທາງຜູ້ໃຫຍ່ໃຈບຸນວ່າຊິຊົດຊ່ອຍເພິ່ນແນວໃດເນາະພີ່ນ້ອງເນາະ ເອົາເນາະ ກໍນີ້ແຫຼະພີ່ນ້ອງເອີຍ ກໍໃນນາມຕາງໜ້າ ໃນນາມສະພານບຸນເດີເນາະ ເຂດນີ້ກໍຄຳເວົ້າຄຳຈາ ຫຼືວ່າຄຳອວຍພອນອວຍໄຊເນາະ ຕ່າງຄວາມຮູ້ຫັ້ນແຫຼະພີ່ນ້ອງເນາະ ທາງຄອບຄົວເພິ່ນກໍການສຶກສາແຕ່ລະຄົນກໍຍັງບໍ່ອັນນີ້ປານໃດເນາະ ຖ້າວ່າຜິດພາດປະການໃດ ທາງບໍ່ຊຽງໃນນາມຕາງໜ້າກໍກາບຂໍໂທດຂໍອະໄພພີ່ນ້ອງ FC ນຳຫຼາຍໆເດີພີ່ນ້ອງເດີເນາະ ມີແຕ່ໃຫ້ທາງນ້ອງແນັດເນາະ ຫຼືວ່າທາງນ້ອງລາມພີ່ນ້ອງເອີຍເນາະ ບ້ານໃກ້ເຮືອນຄຽງ ທາງນ້ອງເພິ່ນກໍເປັນຍາດຕິພີ່ນ້ອງກັນເນາະ ບໍ່ຊຽງກໍເລີຍໃຫ້ເປັນລ່າມ ພູດຄຸຍພໍໃຫ້ພີ່ນ້ອງ FC ເຮົາເຂົ້າໃຈນຳກັນຫັ້ນນະພີ່ນ້ອງເອີຍເນາະ ຄລິບນີ້ກໍຊິເບິ່ງນຳກັນເນາະ ພໍດີຊື້ກັບເຂົ້າມາໃຫ້ທາງອ້າຍຊ່າງເພິ່ນແດ່ ເພິ່ນຍັງບໍ່ທັນໄດ້ກິນເຂົ້າ ກິນນີ້ກໍຖາມຫຼັງໄມກິນນີ້ພີ່ນ້ອງເນາະ ແລ້ວກໍຊິໄດ້ຈ່າຍຄ່າຊ່າງ ແລ້ວກໍໃຫ້ທາງຄອບຄົວເພິ່ນຝາກຂອບມຸກຂອບໃຈທາງພໍ່ຄຳດີເນາະພີ່ເນາະ ທີ່ຈະຊົດຊ່ອຍນີ້ແຫຼະພີ່ນ້ອງເນາະ ເປັນເຈົ້າພາບເຮັດບ້ານຂອງທາງນ້ອງດາລານີ້ແຫຼະພີ່ນ້ອງເນາະ ເອົາ ຫັ້ນແຫຼະພີ່ນ້ອງເນາະ ກໍຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ຄຳດີເດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະ ແລ້ວກະພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ເນາະພີ່ນ້ອງເນາະ ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມເບິ່ງຜົນງານນຳກັນເດີພີ່ນ້ອງເດີເນາະ ຖືວ່າເປັນອີກເຄສໜຶ່ງເນາະ ກະຢ່າປະຢ່າຖິ້ມເບິ່ງແຍງນຳກັນເດີພີ່ນ້ອງເນາະ ແບກແນວຫຼາຍໆເຄສຊ່ອຍກັນເນາະພີ່ນ້ອງເນາະ ໄປ ດຽວເຮົາເຂົ້າໄປເບິ່ງໄມ້ນຳກັນອີກກ່ອນເນາະ ເພາະວ່າໄມ້ນີ້ມາສົ່ງແລ້ວ ເອີ ລຸຍແຫຼະຊ່າງເຮົາເນາະ ເອົາ ຕັດພາບມາທາງນີ້ ທາງນ້ອງລາມ ເອົາ ຮຽນບໍ່? ໂອ້ ໂດຍໆ ເອົາ ສະບາຍດີບໍ່ລູກ? ພໍດີແລ້ວຊະເນາະ ອັນທາງຊ່າງເຮົານີ້ຍັງບໍ່ທັນໄດ້ກິນເຂົ້າບໍ່ລູກ? ເອີ ເອົາ ຕິດໄມນີ້ໃຫ້ລາມນີ້ກໍໄດ້ ພໍດີແລ້ວ ບໍ່ຊຽງ ອັນນີ້ເອົາຊື້ກັບເຂົ້າມາໃຫ້ຢູ່ ຊື້ກັບເຂົ້າມາໃຫ້ຊ່າງຢູ່ ມາ ມາພີ້ກ່ອນກໍໄດ້ ຊ່າງເພິ່ນເຮັດນຳກັນສາມຄົນເນາະ ໂດຍ ເອົາ ດຽວບໍ່ຊຽງເອົາກັບເຂົ້ານີ້ກ່ອນ ນັ້ນແຕ່ໄປກໍໄປເດ້ນີ້ ໂອ້ ແດດຢູ່ ໄຄຢູ່ບາດນີ້ພີ່ນ້ອງເອີຍເນາະ ໄຄແດ່ຈັກໜ້ອຍ ແຮງໄດ໋ກິນນີ້ ຄຶ້ມຊ້ຳ ເອົາຊະເນາະ ດຽວໄປຝາກທາງຊ່າງ ບັດນີ້ຊ່າງເພິ່ນຊິກິນເຂົ້າຢູ່ໃສອັນນີ້ນະ? ຈັກເຂົາ ທາງເຮືອນນ້ອງນີ້ຈັດໃຫ້ບໍ່ ຫຼືວ່າແບບໃດ? ຈັດພາເຂົ້າໃຫ້ບໍ່? ຢ້ານເຂົາກິນເອງລະບໍ່ຈັກ ໂອ້ໂຫ ບໍ່ຈັກ ເອົ້າ ຄັນວ່ານັ້ນກະເອົາກັບເຂົ້ານີ້ແກະໃສ່ພາເຂົ້າພານ້ຳ ເອີ້ນເພິ່ນມາກິນເນາະ ລອງຖາມເພິ່ນ ໂດຍ ເອົາ ອັນນີ້ ດຽວອັນນ່ານ້ອງ ໃຜກໍໄດ້ ເອົາ ເອົານ້ຳນີ້ໄປຝາກທາງຊ່າງ ບໍ່ລະ ໄປ ໄປຢ່ອນໄດ້ຊິ ໄປຢ່ອນໄດ້ ໄປ ໄປພຸ້ນລະ ເອົານ້ຳ ລົມໜາວແທ້ນີ້ເນາະ ໂອ້ຍ ເອົາເຖາະເນາະ ເອົາໄປກ່ອນເນາະ ໂອ້ຍເນາະ ເອົາ ສະບາຍດີເດີ ກິນແລ້ວບໍ່ເຂົ້ານະ? ຍັງບໍ່? ແລ້ວບໍ່ແລ້ວເນາະ ໄມ້ ໂອ້ ເອົາ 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 ໂຄກອັນນີ້ເນາະ ຄັກດີອັນນີ້ ມາແບ່ງກັນນະເດີ ນີ້ຄົບໄປແລ້ວນີ້ ມີແຕ່ອັນນີ້ກ່ອນກໍໄດ້ ດຽວໄວ້ ວາງກ່ອນນະ ດຽວປິດກ່ອນກໍໄດ້ ປິດກ່ອນກໍໄດ້ ກິນເຂົ້າກ່ອນ ຮັກໄວ້ ຮູ້ໄວ້ ຕັດໄວ້. ກິນເຂົ້າກິນນ້ຳກ່ອນກໍໄດ້ ບ່າຍໂມງນີ້ໄດ໋ເນາະ. ເອົາ ປິດກ່ອນໃຫ້ເຮົາກໍໄດ້ແປັບໜຶ່ງ. ກັບເຂົ້າແລ້ວເຮົາຊື້ມາໃຫ້ ອັນຊຸມເຈົ້າຊິໄປກິນຢູ່ໃສກໍ? ກິນຢູ່ນີ້ ກິນຢູ່ນີ້ບໍ່? ໃຫ້ທາງນ້ອງເພິ່ນບໍ່ແຕ່ງໃຫ້? ເອີ ກໍໄດ້. ເອີ ໂດຍ ໄປແມ່ລະ ໄປແຕ່ງກັບເຂົ້າໃຫ້ຊ່າງໄປ ມັນບ່າຍໂມງແລ້ວ ເພິ່ນກິນເຂົ້າກ່ອນ ໄປເອົາອັນນັ້ນເບິ່ງແກະໃຫ້ກໍໄດ້ໄປ. ເອົາເຂົ້າກ່ອນ. ເອີ ໃຫ້ກິນເຂົ້າກິນນ້ຳເດີ ນ້ຳສະປອນເຊີເຮົາເອົາເດີມາຝາກເດີ ພາກັນແກະກິນໂລດເດີ. ໄປຊະ ດຽວອັນໃຫ້ທາງອັນນ້ອງແນັດພານ້ອງເພິ່ນແດ່ ເພິ່ນຊິເຮັດ ເພິ່ນຊິບໍ່ເປັນຊ້ຳ. ເບິ່ງແຕ່ງານນີ້. ໄປນຳກັນ ນ້ຳເອົາໃຫ້ລາວໂລດ ໃຫ້ຊ່າງໂລດນ້ຳ. ຕັ້ງແຕ່ແມ່ອ່ອນໄດ້ກໍເກັບ ເອົາແຕ່ກັບເຂົ້າຫັ້ນໄປແກະໃສ່ຖ້ວຍ ເອົານ້ຳນີ້ໃຫ້ຊ່າງເພິ່ນເອົານັ້ນໂລດ. ມັນຕິດກັນບໍ່? ແມ່ນ. ໂອ້ ລະມັນແໜ້ນອັນນີ້ເນາະ. ໂອ້ຍ ບໍ່ໄດ້ກິນແລ້ວ ໄດ້ຊ່າງ. ເອົາໄປໃຫ້ເພິ່ນລູກໄປ ໄປໃຫ້ຊ່າງໄປ ຜູ້ເພິ່ນເຮັດວຽກຫັ້ນແຫຼະ. ເບິ່ງແຕ່ງານນີ້ດາດ. ໂອ້ ເຮັດຫຍັງນະ ເຮືອນນັ້ນລາວເຮັດຫຍັງ? ຄຸໄມ້ຄຸເຫຍື່ອຍລົງ. ເຂົາຫາກະຊື້ເດ້ເຂົາ. ເອີ ໃສ່ຖ້ວຍບ່ວງມີຢູ່ບໍ່? ເອີ ມີຢູ່. ກະໂຕະບໍ່ມີຊ້ຳບໍ່ຈັກອັນນີ້ເນາະ. ຈັກແຫຼະ. ຢ້ານຢູ່ເດີນີ້. ບໍ່ມີ. ຕາຍຄັກບາດ ບໍ່ມີພາເຂົ້າຊ້ຳ. ຢູ່ເທິງພຸ້ນບໍ່? ກະໂຕະບໍ່? ເດ້ ໂຕໃຫຍ່ໆເດ້. ມີບໍ່? ມີຢູ່ເນາະ ແຕ່ວ່າມັນໃຫຍ່ໂພດ ຄືວ່າຫັ້ນແຫຼະ. ມັນໃຫຍ່ໂພດບໍ່? ດາດເບິ່ງກະ ໄດ້ຢູ່ ເອົາໂຕໃຫຍ່ນີ້ແຫຼະ ຄັກຢູ່ດອກ. ແມ່ນ. ເອົາຂຶ້ນມາເທິງພີ້ກໍໄດ້. ເດ້ ໂຕນີ້ໄດ້ບໍ່? ວ່າມັນຍັງວາງໄດ້ຫຼາຍ. ຖ້ວຍບ່ວງເຮືອນຊານລາວກໍບໍ່ຄ່ອຍມີປານໃດພີ່ນ້ອງ. ບ່ວງເນາະ. ຊ່າງເພິ່ນເມືອເອົາເຂົ້າ ແລະແຕ່ງເນາະ ມີຫຍັງກໍກິນກັນໄປ. ນີ້ແຫຼະນີ້ ຍົກອັນນີ້ແຫຼະໄປໂລດ. ໂອ້ຍເນາະ ເປັນຈັ່ງໃດເນາະ ນອນຝັນດີຢູ່ບໍ່ມື້ຄືນນີ້? ນອນໝ່ອງໃໝ່ ຮະ ຝັນເຫັນໂຊກເຫັນລາບຢູ່ບໍ່? ຝັນດີບໍ່ມື້ຄືນນີ້? ຝັນແບບໃດລູກ? ໄດ້ເຮືອນໃໝ່. ຝັນວ່າໄດ້ເຮືອນໃໝ່. ໂອ້ຍ ບໍ່ຝັນກໍໄດ້ດອກ ນີ້ຊິໄດ້ຢູ່ແລ້ວ. ໂອ້ຍ ເຈົ້າກໍໄດ້ ໂອ້ຍ ອ້າຍຕະຫຼົກແກະນີ້ກະ. ບໍ່ຝັນເຫັນຢ່າງອື່ນອີກບໍ່? ແມ່ນວ່າຝັນແບບວ່າມີຄົນມາບອກໂຊກບອກລາບຈັ່ງຊີ້ມີຢູ່ບໍ່ລູກ? ຝັນແຕ່ວ່າໄດ້ເຮືອນໃໝ່ຊື່ໆ. ໂອ້ຍເນາະ ໄປເຂົ້າໂຮງຮຽນນີ້ກັນເນາະ. ເບິ່ງເດີ. ນີ້ພາເຂົ້ານີ້ເນາະ ເອົາ ຕາມສີຍໍ. ມີແຕ່ຖ້ວຍບໍ່? ຈານບໍ່ໄດ້ມີບໍ່? ມານຳກັນໄປລູກໄປ. ເຮົາກິນມາແລ້ວພໍ່ ອັນ ໂຈມໄປພຸ້ນບໍ່? ແມ່ນ ໂອ້ ຢູ່ອັນແປ້ນຫັ້ນກໍໄດ້ເນາະ. ເອົາ ດຽວຈັກໜ້ອຍໃຫ້ນ້ອງແນັດເພິ່ນໂຈມໄປ. ເຮັດແຕ່ງານປູດໆເບິ່ງບໍ່? ອະນຸແມ່ນ ບໍ່ມີແລ້ວ ຖ້ວຍໃຫຍ່ ລາບສຸກ ຖ້ວຍໃຫຍ່ບໍ່ມີບໍ່? ມີ ຢ້ານມັນເຫຼືອບໍ່? ເນາະ ໃສ່ຊອກກັນບໍ່? ຫາກລອງເທເບິ່ງກ່ອນເນາະ. ເອົາເຄິ່ງໜຶ່ງກໍໄດ້ເນາະ. ລອງເບິ່ງກ່ອນ ຄັນນັ້ນກໍຈັ່ງ ອັນນີ້ມັນຖ້ວຍໃຫຍ່ບໍ່ມີ ຖ້ວຍກະດູກລຸ້ນເກົ່າເດ້ນີ້. ລົ້ນແລ້ວນີ້ເນາະ ສະເພາະນ້ຳຊິກໍລົ້ນແລ້ວ ບໍ່ມີຕອນຊ້ຳບາດ. ນ້ຳບ່ວງ ເນາະ. ແທນແມ່ເຈົ້າໄປໃສ? ດຽວຈັກໜ້ອຍໄປນັ່ງຢູ່ໄມ້ພຸ້ນເດີ. ດຽວຊິໃຫ້ອັນນ່າ ຄືເກົ່າຫັ້ນແຫຼະ ຝາກຂອບອົກຂອບໃຈທາງຜູ້ໃຫຍ່ເພິ່ນເດີ. ເພາະວ່າເລື່ອງໄມ້ນີ້ແຫຼະເນາະ ມັນຄົບມາຄົບແຫຼະ. ຍັງໄຫ້ຍວດຢູ່ແທ້ນີ້ ບໍ່ ໂອ້ຍເນາະ ອາກາດໜາວບໍ່? ເນາະ ໄດ້ແລ້ວເນາະ. ໂດຍ. ໄປ ໄປໂຈມອັນນີ້ມາໃຫ້ເພິ່ນກິນເຂົ້າກິນນ້ຳ ແລ້ວກໍພູດຄຸຍນຳກັນເລັກໆນ້ອຍໆ. ຊ່ວງແລງໆ ປະມານ 3 ເຖິງ 4 ໂມງ ອາດຈະໄດ້ມີການປັບທີ່ດິນໂຕນີ້ແຫຼະພີ່ນ້ອງ ເພາະວ່າບໍ່ຊຽງແວະຖາມເພິ່ນແລ້ວ ປະມານ 4 ໂມງແລງ ຫຼືວ່າ 3 ໂມງໜ້ອຍໆເນາະ. ເທກວ່າໃສ່ກາກັນແດ່. ອໍ ລົມຢູ່ບໍ່ນີ້? ຢ້ານບໍ່ຖືກບໍ່? ຮະ ມັນຊິລົມຢູ່ບໍ່? ຢ້ານບໍ່ຖືກປະຕູນີ້ ໂຕນີ້ໃຫຍ່ກວ່າ ຖືກບໍ່? ໄດ້ຢູ່. ໄດ້ບໍ່? ລົມຢູ່ ລົມຢູ່ ແຕ່ວ່າເຈົ້າລົງມາກ່ອນ ວາງແລ້ວເຈົ້າລົງມາກ່ອນ. ເອົາ ພໍດີໂດດ. ຫາກະໂຕກໃໝ່ເດີ ຫາພາເຂົ້າໃໝ່ ມັນໃຫຍ່ໂພດ. ເອົາແມ່ ແມ່ເວີຍແມ່. ເອີ ໂອ້ ເອົາ ໄດ້ບໍ່? ໄດ້. ເອັດ ເອົາໄດ້ຢູ່ດອກ ໄປລະ ເອົາຫິ້ວຕິບເຂົ້າມາເຈົ້ານະ. ອັນໃຫຍ່ໂພດ. ເອີດ ມາເດີກັບເຂົ້າ ພີ່ໆ ມາພີ້ກໍໄດ້ ຂອນໄມ້ພີ້ກໍໄດ້. ໃຊ້ອ້າຍໝ່ອງໃດ ພີ້ບໍ່? ອັນນີ້ກໍໄດ້ເນາະ. ເອົາໃສ່ນີ້ແຫຼະ ໃຫ້ແຕ່ພາເຂົ້າໄດ້ກັບເຂົ້ານີ້ສອງສາມຢ່າງໜຶ່ງ. ກິນນຳກັນໄດ້ລູກ. ກິນແລ້ວ ເຮົາກິນມາແລ້ວ. ມາແນ່ ເອົາ ເຂົ້າແທນນັ້ນໄດ້ຊະ ທີມງານເຈົ້າເດ້ ທີມງານເຈົ້າໄປໃສເບິດ? ອາຈຸ ເອີ ກະຕະ ໂດຍໆ ເອົາ ນີ້ແຫຼະພີ່ນ້ອງ ກັບເຂົ້າກັບນ້ຳ. ມີແຕ່ວ່າອັນ ບັດນີ້ເຈົ້າກົບໄມ້ ໄມ້ໃຫຍ່ໄວ້ແລ້ວ ບັດນີ້ອັນ ກະເຕົາຍາຕາ ວາງຕົວນີ້ບໍ່? ເປີ ແລ້ວກະຕາອີກຄືກະເຕົາຍາບໍ່ໄດ້ເດ້ ໂດນຟາດ. ສະບາກເລີຍ ວາງລົງໝໍ້ພ້ອມເລີຍ. ໂດຍໆ ເພາະວ່າດຽວຊ່ວງແລງໆ ໃຫ້ເພິ່ນມາປັບດິນຕົວນີ້ກ່ອນ ແລ້ວທາງເບິ່ງມື້ອື່ນເຮົາຊິແກ່ຕີນເສົາມາໃຫ້ ຕີນຄຽງ ຕີນຄຽງ. ດຽວແລ້ວຊຸມເຈົ້າກໍນີ້ ດຽວເຮົາຊິສົ່ງແບບໃຫ້ເບິ່ງເດີ ສົ່ງແບບ ເຮົາຊິສົ່ງໄປໂທລະສັບຂອງນ້ອງແນັດ ເຮົາລືມສົ່ງແບບມັນກະອັນນີ້ລະ. ເອົາ ເອົາຕິບເຂົ້າພໍ່. ໂອ້ຍ ຍັງຮ້ອນໆເລີຍນີ້ເນາະ. ເຂົ້າມາລຸງ ມາກິນ ກິນ ພໍ່ກິນ ກິນ ເອົາກິນມາແລ້ວ. ເຈີ ທາງນັ້ນເດ້ຊະ ເພິ່ນກິນນຳກັນລະ. ເອີ ໃສ່ເອີ້ນແມ່ຈະມາຢູ່ລະ ໃຊ່ແມ່ໄປໃສ? ອາລົມເພຍ. ຕົວນີ້ໄມ້ແມ່ນມາຫາກໍມາສົ່ງອັນນີ້ເນາະ. ແມ່ນ. ໂອ້ ງາມຢູ່ໄມ້ຕົວນີ້ ຂາວແບບອັນນີ້ເລີຍນີ້ ຕົງງາມ. ເອົາ ດຽວໃຫ້ຊ່າງເພິ່ນເຂົ້າກິນນ້ຳນະ ເພິ່ນກົບໄລ່ລຳລຽງ ເຮົາກໍຕິດຕາມໄປຕາມຂັ້ນຕອນ. ເຈົ້າກິນແລ້ວບໍ່ສະເຂົ້າເນາະ? ກິນແລ້ວ. ຢູ່ນີ້ຝົນຄືບໍ່ຕົກແຮງເນາະ ຢູ່ນີ້ຄືບໍ່ເຫັນ. ຕົກຢູ່ແຕ່ເຊົ້ານີ້. ແຖວບ້ານດົງນະ ໂອ້ ນ້ຳອັ່ງເລີຍແຖວບ້ານດົງ. ໂອ້ຍ ເປັນຈັ່ງໃດ ແຊບຢູ່ບໍ່ຊ່າງເຮົາ? ແຊບຢູ່. ໂອ້ຍ ໂດຍໆ ເອົາເນາະ ມື້ແລກເດ້ນີ້ພີ່ນ້ອງເອີຍ. ໂດຍໆ ເອົາເນາະ ເອົາຕິດຕາມເບິ່ງນຳກັນຫັ້ນແຫຼະ ຄືເວົ້ານະ ຖ້າຊ່າງບໍ່ນີ້ນະ ມັນກະໜ້າງາມ ມັນກະບໍ່ງາມເນາະ. ເຂົ້າໃຈນຳກັນຫັ້ນແຫຼະ. ໄປກິນເຂົ້າກິນນ້ຳ. ເອົາ ຖືວ່າຍ້າຍມຸມກ່ອນກິນພີ່ນ້ອງ ມັນຢູ່ຖ້ຳໂພດກິນນີ້. ເອົາ ດຽວເຮົາຊິໂອນເງິນໃຫ້ທາງຄ່າໄມ້ກ່ອນ ກໍເບິ່ງນຳກັນນັ້ນແຫຼະພີ່ນ້ອງ. ສະແງດບໍ່? ສະແງດ. ເອີ ປານໃດນະ? ດຽວເດີພີ່ນ້ອງ ສັນຍານກໍບໍ່ຄ່ອຍຢາກມີມາແຖວນີ້ເນາະ. ສັນຍານບໍ່ຄ່ອຍດີປານໃດ. ຝົນດິນເລີຍ ເກັບເລີເສື້ອຜ້າໄປຕາກ ຮຽບຮ້ອຍເດ້ນີ້. ສັນຍານບໍ່ຄ່ອຍດີເນາະ ມາແຖວນີ້. ດຽວໂອນເງິນໃຫ້ຄ່າໄມ້ເພິ່ນກ່ອນ. 17 ລ້ານ. ຝັນດີບໍ່ເມື່ອຄືນນີ້? ນອນໝ່ອງໃໝ່ນະ ຝັນດີຢູ່ບໍ່? ລູກເຈົ້າຂ້ອຍຖາມແລ້ວ ລາວວ່າຝັນວ່າໄດ້ເຮືອນໃໝ່ ລາວວ່າ ບໍ່ຝັນດອກ ໄດ້ດອກ. ເອົາເນາະ ເບິ່ງໂອນເງິນກ່ອນ ຢາກຊ້າແດ່ຈັກໜ້ອຍ. ສັນຍານພີ່ນ້ອງ. ໂອເຄ ເອົາເນາະ 17 ລ້ານກີບ ໄມ້ທັງໝົດທັງມວນທີ່ເຮົາ ນີ້ແຫຼະພີ່ນ້ອງເອີຍ ມີສ່ຳນີ້ແຫຼະ. ຄືຜູ້ຊຽງເວົ້າແຫຼະວ່າໄມ້ນີ້ກະຈະເອົາເປັນໂຄງຮ່າງໂຄງສ້າງທີ່ແບບໃຫ້ມັນແຂງແກ່ງເນາະ ເລື່ອງຝາເລື່ອງສັງກະສີນີ້ກະ ຖ້າວ່າອັນນີ້ກະເຮົາກະເຮັດໄປຕາມງົບໂຕນີ້ ແຕ່ວ່າຂໍຢ່າງດຽວກະຄືໃຫ້ພື້ນຖານນີ້ມັນແຂງແຮງ ວ່າມັນຢູ່ໄດ້ຫຼາຍປີຫັ້ນນະ. ເອົາ ອັນນີ້ກະຈ່າຍຮຽບຮ້ອຍເດີພີ່ນ້ອງເດີ ເບິ່ງນຳກັນແລ້ວເນາະ. ເອົາ ບາດນີ້ກະມີແຕ່ວ່ານັ້ນແຫຼະ ຝາກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນແດ່ ໄດ້ຢູ່ບໍ່? ໄດ້ ຂອບມຸກຂອບໃຈ ອວຍພອນອວຍໄຊໃຫ້ທາງພໍ່ຄຳດີ ທາງຜູ້ເພິ່ນຊິຊ່ອຍເຮັດເຮືອນໃຫ້ນີ້ແຫຼະ. ໄດ້ຢູ່ບໍ່? ເອົາ ເວົ້າເປັນພາສາເຈົ້າກໍໄດ້ ຄັນວ່າເຈົ້າໄດ້ອັນນັ້ນນະເດີ ເວົ້າເປັນພາສາເຈົ້າກໍໄດ້. ດຽວເຮົາຊິຈັ່ງແນະນຳຕ່າງຫາກ ເຮົາຊິເວົ້າອີກຕ່າງຫາກກໍໄດ້. ເອົານົບມື ພໍ່ຄຳດີ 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 ໄດ້ລູກ ເວົ້າໄດ້ບໍ່? ບໍ່ເປັນ ຈຸຕະດັງ ເນາະ ພີ່ນ້ອງ. ເອົາ ສາມີແຕ່ວ່າ ວ່າຕາມອ້າຍເດີ ວ່າຕາມບໍ່ຊຽງເດີ. ໂດຍ ຂອບມຸກຂອບໃຈເດີ ມຸກຂອບໃຈເດີ ພໍ່ຄຳດີ ພໍ່ຄຳດີ ທີ່ຊິເຮັດເຮືອນໃຫ້ລູກ ຊິເຮັດເຮືອນໃຫ້ລູກ ຂໍໃຫ້ຢູ່ດີມີແຮງ ຂໍໃຫ້ຢູ່ດີມີແຮງ ພ້ອມຄອບຄົວ ພ້ອມຄອບຄົວ ສຸກກາຍ ສຸກກາຍ ສະບາຍໃຈ ສະບາຍໃຈ ຄວາມເຈັບຢ່າໄດ້ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ ຄວາມໄຂ້ຢ່າສູ່ມີເດີ. ໂດຍ ສາທຸເນາະ. ນັ້ນແຫຼະພີ່ນ້ອງເອີຍ ກະທາງຄອບຄົວເພິ່ນກະເລື່ອງຕິດຂັດເລື່ອງພາສານີ້ແຫຼະ ແລ້ວກະໃນການສຶກສາແບບວ່າຄຳເວົ້າຄຳຈາແດ່ເນາະ ແລ້ວກະບໍ່ຕິບຸນຂອງນ້ອງເພິ່ນ ອັນນີ້ພີ່ນ້ອງເອີຍເນາະ. ນີ້ແຫຼະ ບໍ່ຊຽງກໍເລີຍຢາກໃຫ້ມີແຕ່ນ້ອງລາມຫັ້ນແຫຼະ ພະຍາຍາມເຂົ້າມາກ້ອງ ແລ້ວກະບອກທາງນ້ອງເພິ່ນຫັ້ນແຫຼະພີ່ນ້ອງ ຊ່ອຍໆກັນ. ບໍ່ໄດ້ນ້ອງລາມນີ້ມັນໜັກເຕີບເດີ ຂ້ອຍເກົາຫົວແລ້ວ ມອງຊ້າຍມອງຂວາແລ້ວ ມັນຊິຍິ້ມຢ່າງດຽວເດ້ ແມ່ກັບລູກທາງນີ້ນີ້ເນາະ. ມີແຕ່ວ່າຊ່ວງແລງໆເດີ ໂດຍ ປະມານ 4 ໂມງແລງນີ້ເພິ່ນຊິມາປັບໂຕນີ້ ໂດຍ ມາປັບດິນໂຕນີ້ ເພາະວ່າບໍ່ຊຽງແວະຖາມເພິ່ນແລ້ວກິນ ປະມານນີ້ແຫຼະ. ໂດຍ ເບິ່ງນຳກັນອີກເທື່ອໜຶ່ງ. ອັນນີ້ກໍໃຫ້ຊ່າງເພິ່ນກົບໄມ້ເປັນປົກກະຕິເລີຍ ອັນນີ້ເນາະ. ໂດຍ ເອົາ ດີໃຈນຳເດີ ດີໃຈນຳ ດີໃຈນຳ. ຄັນວ່າຝັນດີໄດ້ແນວຫຍັງກໍບອກນຳແດ່ເດີ. ໂດຍ ບໍ່ໄດ້ຊື້ ມື້ນີ້ວັນຈັນຊ່ຳໄດ໋ ມື້ນີ້ເນາະ. ເອົາ ຢູ່ດີມີແຮງ ລາພີ່ລານ້ອງກ່ອນ. ສະບາຍດີເອື້ອຍ ສະບາຍດີ ຢູ່ດີມີແຮງ. ໂອ້ຍ ເອົາ ຢູ່ດີມີແຮງແລ້ວວະ. ໄປຫັ້ນແຫຼະ ບາດນີ້ໄປຫາເຮັດວຽກຊຸມເຈົ້າໂລດເດີ. ລາວກໍຍັງໜຸ່ມຢູ່ເດ້ພີ່ນ້ອງ 40 ປາຍນີ້ ຈັກນີ້ເນາະ ຍັງຜູ້ແສບຜູ້ສາວຢູ່ເດ້. ໂອ້ ຄັນວ່າອາບນ້ຳແຕ່ງໜ້າແຕ່ງຕາແນວນີ້ ໂອ້ ວ້າວເຕັມອີ່ຫຼີນີ້ກັນ. ໄປລະ ໄປ ໄປໂຮງຮຽນຈັກໂມງເຈົ້າ? ຈັກໜ້ອຍບໍ່? ບໍ່ແມ່ນບ່າຍໂມງແລ້ວບໍ່ດຽວນີ້? ຫັ້ນວ່າແມ່ນກັບເຂົ້າເລີຍກໍໄດ້ເນາະ. ອ່ະ ແປ້ນເຮົາກໍນີ້ລະ ຄັກລະ ໄມ້ນີ້ກໍມາຄົບແລ້ວພີ່ນ້ອງ ມີແຕ່ລໍເພິ່ນກົບແລ້ວກໍ ກົບແລ້ວ ແລ້ວກໍມີແຕ່ວ່າໃຫ້ເພິ່ນໝາກວ່າໝາກນີ້ ລຽງໄວ້ໃນນີ້ແຫຼະ. ເຮົາປັບໜ້າດິນແລ້ວ ແລ້ວກໍເຊິ່ງຊິຊື້ອັນເອົາຕີນຂຽງຕົວນີ້ມາມອບໃຫ້ກ່ອນເນາະ. ເອົາ ອີກບໍ່ດົນບໍ່ນານພີ່ນ້ອງເອີຍ ມື້ສອງມື້ນີ້ແຫຼະເນາະ ອາດຈະໄດ້ເຫັນຄວາມຄືບໜ້ານຳກັນ ເພາະວ່ານີ້ກໍມອບໃຫ້ທາງຊ່າງເພິ່ນ ຂຶ້ນຢູ່ກັບຊ່າງ ຖ້າຊ່າງເລັວກໍແມ່ນວ່າເຫັນຄວາມຄືບໜ້ານຳກັນເລັວ. ແຕ່ສຳລັບທາງພໍ່ຊຽງນີ້ກໍຈະອັບເດດຕິດຕາມໃຫ້ພີ່ໃຫ້ນ້ອງເບິ່ງຕາມທຸກຂັ້ນຕອນ ດຽວມາເຮົາເບິ່ງນຳກັນນີ້ແຫຼະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງກ່ອນ ດຽວມາພົບມາເຈີກັນຊ່ວງແລງໆເນາະ ມາເບິ່ງນຳກັນວ່າຊິໄດ້ປັບໜ້າດິນຕົວນີ້ຫຼືບໍ່ມື້ນີ້ພີ່ນ້ອງເນາະ. ແລ້ວກໍຊິພ່ວງ ຂຶ້ນໄປທາງບ້ານເມືອງແສນແດ່ ເພາະມີວຽກທາງນັ້ນນຳແດ່ມື້ນີ້ກະ ແລ້ວກໍຊິກັບລົງມາໄປບ້ານດົງອີກ ຫຼົບໄປຫຼົບມາແຫຼະພີ່ນ້ອງເນາະ. ເອົາເນາະ ຂອບມົກຂອບໃຈ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງພໍ່ຄຳດີເດີເນາະ ພ້ອມຄອບຄົວ ຢູ່ທາງຕ່າງປະເທດເນາະ ພີ່ນ້ອງເນາະ. ມື້ນີ້ກະນີ້ແຫຼະເນາະ ທາງລູກກໍໄດ້ທັນພາລະກິດທີ່ທາງພໍ່ກັບແມ່ມອບໝາຍໃຫ້ເນາະ ກະຕິດຕາມເບິ່ງນຳກັນອີກຕໍ່ໄປເນາະ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີເນາະ ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ພ້ອມທັງພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເນາະ. ຟ້າຝົນກໍຕົກພີ່ນ້ອງເອີຍເນາະ ລາພີ່ລານ້ອງໄປກ່ອນເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ ໄປເນາະ.